ເພື່ອແນໃສ່ເຮັດໃຫ້ການຈັດງານບຸນອອກພັນສາບໍລະນາປະຈຳປີ ພ.ສ. 2568 ທີ່ແຂວງບໍລິຄຳໄຊ ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 7 ຕຸລາ 2025 ທີ່ຈະມາເຖິງນີ້ ໃຫ້ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນຟົດຟື້ນ, ອະນຸລັກຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ມີຜົນສຳເລັດຢ່າງຈົບງາມ. ໃນຕອນບ່າຍຂອງວັນທີ 2 ຕຸລາ 2025 ນີ້ ຢູ່ທີ່ຫ້ອງຮັບແຂກ ຫ້ອງວ່າການແຂວງ, ບັນດາບໍລິສັດລັດວິສາຫະກິດຕ່າງໆ ໄດ້ນຳເອົາເງິນໄປມອບໃຫ້ອົງການປົກຄອງແຂວງບໍລິຄຳໄຊ ເພື່ອນຳໃຊ້ເຂົ້າໃນການຈັດງານບຸນອອກພັນສາບໍລະນາ ປະຈຳປີພຸດສັກກະລາດ 2568 ທີ່ແຂວງບໍລິຄຳໄຊ. ໃນນັ້ນມີບໍລິສັດກາວີໂກບໍ່ແຮ່ຈຳກັດ ມອບເງິນສົດ 30 ລ້ານກີບ, ບໍລິສັດ PPL ຈຳກັດຜູ້ດຽວ ມອບ 30 ລ້ານກີບ. ຕາງໜ້າອົງການປົກຄອງແຂວງໃຫ້ກຽດຮັບເງິນຈຳນວນທີ່ມອບໃນຄັ້ງນີ້ ໂດຍແມ່ນທ່ານ ຄຳເວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ. ໂອກາດດັ່ງກ່າວ, ທ່ານຮອງເຈົ້າແຂວງຕາງໜ້າໃຫ້ກັບອົງການປົກຄອງແຂວງ ຍັງໄດ້ກ່າວສະແດງຄວາມຂອບໃຈ, ສະແດງຄວາມຍິນຍໍຊົມເຊີຍເປັນຢ່າງສູງມາຍັງບໍລິສັດລັດວິສາຫະກິດ ທີ່ເຫັນໄດ້ຄວາມໝາຍຄວາມສຳຄັນໃນການຈັດງານບຸນຄັ້ງນີ້, ພ້ອມທັງນຳເອົາເງິນຈຳນວນດັ່ງກ່າວມາມອບໃຫ້ ເພື່ອນຳໃຊ້ເຂົ້າໃນການຈັດງານບຸນ. ເພື່ອເປັນການສັນລະເສີນຍ້ອງຍໍຜົນງານດັ່ງກ່າວ, ທ່ານຮອງເຈົ້າແຂວງແຂວງບໍລິຄຳໄຊ ຍັງໄດ້ໃຫ້ກຽດມອບໃບຍ້ອງຍໍຂອງທ່ານເຈົ້າແຂວງແຂວງບໍລິຄຳໄຊ ໃຫ້ກັບບໍລິສັດທີ່ເຂົ້າມອບເງິນອຸປະຖຳໃນຄັ້ງນີ້ຕື່ມອີກ.